ກາບທັກທາຍສະບາຍດີ ແລະ ກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ກະມາພົບກັນໃນຊ່ອງທ່ານບ່າວຜູ້ໄທອີກເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ກະມາແຕ່ເຮັດວຽກ ໄປເຮັດວຽກມື້ເຊົ້ານີ້ ແລ້ວກໍມາປະມານ 4 ໂມງ ແລ້ວກໍມາໄປໂຮງໝໍນະ ໄປຄລີນິກຈັດຟັນນະ ໄປປ່ຽນຢາງປ່ຽນເຫຼັກນີ້ນະ ປ່ຽນຢາງປ່ຽນເຫຼັກ ແລ້ວກະມາ ແລ້ວກະໄປແວ່ຕະຫຼາດ ໄປແວ່ຕະຫຼາດຊື້ປາທູ ໄປຊື້ປາທູມາເຮັດເຂົ້າໄປກິນເນາະ ວ່າຊິປົ່ນປາທູ ແລ້ວກະໜຶ້ງຜັກ ໜຶ້ງຜັກ ແລ້ວກະປົ່ນປາທູ. ຖ້າເມມາແຕ່ເຮັດວຽກເນາະ ເພື່ອເມມາກໍ 2-3 ທຸ່ມລະ ກໍເລີຍເຮັດຖ້າເພິ່ນກ່ອນ ລົງໄປເຮັດເຂົ້າໄປກິນກ່ອນທຸກຄົນເອີຍ. ໄປ ຍັງເຮັດເຖິງອັນນັ້ນ ໂອ້ຍ ຈະເອົາຜັກຢູ່ໂກດັງນັ້ນມາຕື່ມອີກ ໄປເກັບມີແຕ່ຍອດງາມ ໆ ຜັກອັນໃດ? ເອີ ເຈົ້າຢູ່ຄົນດຽວນະ ກິນໄປກິນໄປ. ຫຼຽນມັນເປັນເງິນຝຣັ່ງ ຫຼຽນຝຣັ່ງມັນເປັນຕົວໜຶ່ງເລີຍ ຄົນລະປະເທດເລີຍ. ເຮັດເພື່ອອະນາຄົດ. ເຮັດເລີຍ ມັນເລີຍເອົາໄປຄະແນນເກີນນະ ບາງທີມັນຈະຫາຍ ເຈົ້າບໍ່ຕອບລູກຄ້າເລີຍ. ໄປກິນເພີ່ມອີກ. ຈັດໄປ. ມາເດີທຸກຄົນ ກິນເຂົ້າເດີ ກິນເຂົ້ານຳເດເດີ. ມາທຸກຄົນ ກິນເຂົ້ານຳເດເດີ ມາເດີ. ເຈັບແຂ້ວທຸກຄົນເອີຍ ດຶກໆມາແລ້ວເຈັບແຂ້ວປານນີ້ເນາະ. ຜັກຕຳລິງ ຜັກຕຳລິງ ຫຼືວ່າພາສາໄທກໍຄືຜັກຕຳລຶງ. ຜັກຕຳລິງນີ້ຊື້ມາ 10 ບາດ. ນຳເຂົ້າບໍ່ແລ້ວ. ຄັບ. ພຸ້ນລະ ຖ້າເມມາພຸ້ນລະ ບາດນີ້ ຂ້ອຍກິນກ່ອນ ເມມາກະແບ່ງໄວ້ໃຫ້ແລ້ວ. ມາກິນດຽວແບບນີ້ນະ. ຕ້ອງນຳໂດດ ບໍ່ວ່າ.